ເຈົ້າ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າພີ່ນ້ອງທີ່ຢູ່ພາຍໃນປະເທດ ຫຼືວ່າຢູ່ຕ່າງປະເທດເນາະ. ຕອນນີ້ສະບາກໍຊິພາທຸກຄົນມາຮັບຊົມບັນຍາກາດໃນຍາມຄ່ຳຄືນສຸດທ້າຍຂອງງານສະຫວັນຫັນສາ ຫຼືວ່າສະຫວັນຟັນເຟສ ຢູ່ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດຂອງພວກເຮົາເນາະທຸກຄົນເນາະ. ກໍຄືສະບາຈະພາທຸກຄົນໄປຊົມບັນຍາກາດ ມັນຈະມີຫຼາຍຢ່າງເນາະ ກໍຄືການຂາຍ ຫຼືວ່າບູດຂາຍສິນຄ້າຜະລິດຕະພັນພື້ນບ້ານເນາະ ເປັນປະເພດຝີໄມ້ລາຍມື ຫຍິບປັກຖັກແສ່ວ ແລ້ວກໍນອກຈາກນັ້ນກໍຍັງມີເວທີສະແດງເຖິງວັດທະນະທຳຂອງລາວເຮົາເນາະທຸກຄົນເນາະ. ພະທິດ ແລະ ດວງພະຈັນ ບ່ອນນັບກັນປະສານສາຍ. ໂອ້ ມີແຕ່ຂັນໂອ້ງາມໆ. ປ້າຍ 300,000 ລວຍ ເອົາເດ້ ເບິ່ງປ້າຍແລ້ວແມ່ ແມ່ 300,000 250,000 ເອົາໂລດ. ສີແດງນີ້ຜັກບົ້ງມ່ວງສີນີ້ເນາະ. ຈັກໜ່ອຍ ຜະລິດຕະພັນເມືອງຫຍັງນີ້ຫະ ເມືອງໄຊພູທອງ ໂຄ້ງຂອງລາວເນາະ. ອັນນີ້ຄືຕິວໄມ້ບໍ່ນີ້? ແມ່ນຕິວ. ໜ່ວຍເທົ່າໃດນະອັນນີ້? ຂາຍຜູ້ດຽວບໍ່? ແມ່ກະຢາກຫາແທ້ຫາວ່າ. ໃສ່ທອງ ໃສ່ກະຕ່ານ້ຳມັນ ປະເທດລາວ ໄດ້ຕົວນັ້ນ 80. ລາຄາດຽວບໍ່ຕົວນີ້? ມັນມີຕີນ. ອັນນີ້ເດ້ ໂດຍ ຂອບໃຈເດີ ຂອບໃຈ. ຕົວນີ້ງາມ. ເຈົ້າຊິໄປໃສ່ຫຍັງ? ໃສ່ບາດເດ້. ໃສ່ບາດ. ເອົາໄດ້ກະຕ່າກະ ງາມເລີຍຕົວນີ້ 160,000. ແບບນີ້ເດ້ ແບບນັ້ນ 60,000 ກີບ ໜ່ວຍບັກໃຫຍ່ເລີຍ ບິກໆເລີຍນະ. ນ້ຳມັນໄຂ່ນ້ຳໜັກບໍ່ໄດ້ ໄດ້ບໍ່ ເອົານີ້ລະ ນ້ຳໜັກໃນສະບາຍ ດວງເນາະ ໂຕເນາະ. ໃສ່ໝາກໄມ້ກໍຄືແໜ້ນຢູ່ເດ້ເຮີ້ຍ ແໜ້ນໃດ໋. ເອີ ສ່ຳໃສ່ບາດໃຫ້ໄດ້ຢູ່ດອກ. ໂສດຢູ່ບໍ່? ເດີນຖາມດູໜ່ວຍເທົ່າໃດນີ້? ອັນນີ້ກໍຍັງ ເອີ ອັນນີ້ຂອງເມືອງໄຊພູທອງເດ້. ເທົ່າໃດບໍ່ກະຕ່າງາມໆນີ້? 150,000. ເອີ ເຂົາວ່າໄຄກວ່າ ເອີ ມັນເປັນອັນນີ້ ຫວາຍ ຈະເປັນຫວາຍ ບໍ່ແມ່ນ ຫວາຍບໍ່ນີ້? ຫວາຍແທ້ເລີຍ. ໂອ້ ນຶກວ່າຄືຢາງເນາະ ງາມຢູ່ ຄັດຕົນອາເຊັນອັນນັ້ນເນາະ ງາມຢູ່ ງາມ ງາມ ໂດຍ ໂດຍ ເຮັດຈັກໜ່ອຍ ຄັກຢູ່. ເອີ ຫັ້ນລະວ່າຢາງຊະດອກ ຫວາຍເນາະ ຫວາຍບໍ່? ຫວາຍ ເພິ່ນໃສ່ສີບໍ່? ໂອ້ ນີ້ ພີ່ນ້ອງ ຖ້າຜູ້ໃດໄດ້ມາທ່ຽວງານ ສະຫວັນຟັນເຟສ ຫຼືວ່າສະຫວັນຫັນສານີ້ເນາະ ຖືວ່າຄຸ້ມ ໂຄດຄຸ້ມເລີຍເດີ ເພາະວ່າໃນງານມັນກໍຊິມີຫຼາຍແບບ ຫຼາຍອັນ ຫຼາຍສິ່ງ ຫຼາຍແນວໃຫ້ໄດ້ຮັບຊົມກັນ ບໍ່ວ່າຊິເປັນການເດີນແບບ ເປັນການລຳຟ້ອນລຳທຳເພງເນາະ ເວທີວັດທະນະທຳຂອງເຮົາໄດ້ຈັດຂຶ້ນເພື່ອໃຫ້ລູກຫຼານເຮົາໄດ້ສະແດງຄວາມສາມາດຂອງຕົວເອງອອກມາເນາະ ແລ້ວກະນອກຈາກນັ້ນກະຍັງມີການພົບປະສ້າງສັນ ພົບເຫັນກັນຫຼາຍພີ່ຫຼາຍນ້ອງເນາະ ບ້ານເພິ່ນເມືອງທ່ານ ກະມີແຂກໄທ ຊາວຈີນ ຊາວຫວຽດນາມມາພົບປະກັນເນາະ ບໍ່ວ່າສະເພາະແຕ່ຄົນລາວເດີພີ່ນ້ອງ ງານນີ້ເນາະ ມີຫຼາຍປະເທດທີ່ມາຮູ້ຈັກກັນ ເພາະວ່າບູດກໍເປັນບູດອາຫານຈາກປະເທດໄທກໍມາຫຼາຍໆເນາະ. ເຈົ້າເນາະທຸກຄົນ ອັນນີ້ກໍຊິເປັນການປະມູນເນາະ ຕອນນີ້ແມ່ນເພິ່ນກຳລັງປະມູນຮູບພາບທີ່ສະແດງເຖິງສະຖານທີ່ເຮົາຈະໄປເບິ່ງນັ້ນກໍມີຢູ່ຫ້າສະຖານທີ່ເນາະ ເພິ່ນຈະແຕ້ມລົງໃນແຜ່ນຮູບຕົວນີ້ເນາະ ເປັນສະຖານທີ່ທີ່ວ່າເປັນເອກະລັກໜຶ່ງຂອງຊາວແຂວງສະຫວັນນະເຂດຂອງເຮົາ. ເປັນຈັ່ງໃດ ໃຫ້ເບິ່ງໃກ້ໆກ່ອນວ່າເປັນຈັ່ງໃດລາຍລະອຽດຂອງຮູບພາບ. ຂໍອະນຸຍາດ ຂໍອະນຸຍາດ ເພິ່ນວ່າບໍລິສັດຫອມມາລາມານຳກັນກະຢ່າ ຂ້ອຍບໍ່ໄດ້ຍອມ 80 ລ້ານກີບ. ຖືວ່າພວກເຮົາມີຢູ່ທີ່ມູນຄ່າ 80 ລ້ານກີບຈາກບໍລິສັດຫອມມາລາ ທາງວິລະບຸລີເນາະ ເປັນຈັ່ງໃດທາງ VDC ຕໍ່ໄປອີກບໍ່? ບໍ່ຍອມ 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 ຂ້ອຍຮູ້ຈັກເພິ່ນດີ ເພິ່ນບໍ່ຍອມເດັດຂາດ 82 ລ້ານກີບ. 82 ລ້ານກີບຈາກ VDC ຂອງທ່ານບຸນລອງເນາະ. ຄື 85 ມາຮອດ 90 ລ້ານກີບ ພີ່ນ້ອງ ເພິ່ນຈຶ່ງໄດ້ພາກັນປິດການປະມູນເນາະ ຢູ່ໃນລາຄາ 90 ລ້ານກີບ ແລ້ວກໍນອກຈາກນັ້ນຍັງມີການເດີນແບບ ຄືເຊິ່ງນຳໜ້າພາທາງໂດຍທ່ານນາງ ລິງ ທອງແສງຕາວັນ ຮອງເຈົ້າແຂວງແຂວງສະຫວັນນະເຂດເນາະທຸກຄົນ ເຊິ່ງເປັນການໂຊຄວາມຈົບງາມຂອງການໃສ່ຊຸດປະເພນີລາວເນາະ ເຊິ່ງເປັນຊຸດປະເພນີປະຈຳທ້ອງຖິ່ນແຕ່ລະເຂດ ແຕ່ລະບ້ານແຕ່ລະເມືອງເນາະ ເພິ່ນກໍໄດ້ເອົາມາໂຊໃຫ້ທຸກຄົນໄດ້ຮູ້ໄດ້ເຫັນນຳກັນ ບາງຄົນກໍອາດຈະບໍ່ເຄີຍໄດ້ເຫັນເນາະ ຊຸດແຕ່ລະຊຸດທີ່ວ່າເຮົາເຄີຍມີແຕ່ສະໄໝກ່ອນເນາະ ແຕ່ວ່າພວກເຮົາຈະບໍ່ໄດ້ໃສ່ໃນບັນຍາກາດທົ່ວໄປ ຫຼືວ່າໃນ ເຂົາເອີ້ນວ່າອີ່ຫຍັງ ແບບໃນງານທົ່ວໄປຫັ້ນນະ ກໍຊິບໍ່ໄດ້ໃສ່ເນາະ ແຕ່ວ່າເວລາເຮົາຈະໃສ່ແມ່ນຈະມີງານ ເພາະວ່າຊຸດນັ້ນມັນກໍຊິບໍ່ມີຫຼາຍເນາະ ແລ້ວກໍມີແບບເປັນການອະນຸລັກຮັກສາໄວ້ ບາງຊຸດກໍຊິມີຮອດ ອາຍຸຮອດ 100 ປີເນາະ. ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍທ່ານນາງພັນເອກ ອຳໄພວັນ ວໍລະວົງ ຄະນະບໍລິຫານງານແມ່ຍິງນະຄອນ. ເຈົ້າເນາະ ທີ່ຍັງໄປເມື່ອກີ້ນີ້ແມ່ນທ່ານພັນເອກ ລຳພູນ ວໍລະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ານນາງພັນໂທ ອຳໄພວັນ ວໍລະວົງ ຄະນະບໍລິຫານງານແມ່ຍິງນະຄອນ. ນາງແກ້ວດວງສີ ເກດແກ້ວພູພອນ ພັນລະຍາທ່ານຮອງເລຂາພັກແຂວງ ເຊິ່ງເພິ່ນມາໃນຊຸດຜູ້ໄທດັ້ງເດີມ ແລະ ຕິດຕາມມາດ້ວຍທ່ານນາງມະນີຈັນ ນວນມະນີ ພັນລະຍາທ່ານເຈົ້າເມືອງເມືອງເຊໂປນ ເຊິ່ງມາໃນຊຸດຜູ້ໄທດັ້ງເດີມ ສິ້ນຕ່ຳໄໝມ່ອນນ້ອຍບູຮານ ອາຍຸປະມານ 100 ກວ່າປີ ຕີນຕຳແໜ່ງພື້ນບ້ານ ເຊິ່ງມີອາຍຸເຖິງ 160 ປີ ຜ້າຜຽງລວດລາຍທີ່ເປັນລາຍຜູ້ໄທເກົ່າ ເຊິ່ງເປັນລາຍຜູ້ໄທດັ້ງເດີມຂອງພວກເຮົາ ມີອາຍຸເຖິງ 200 ກວ່າປີ. ສະຫຼຸບລວມແລ້ວ ທັງສອງທ່ານທີ່ໄດ້ເດີນແບບໄຮໂຊໃນຄັ້ງນີ້ ແມ່ນເປັນຊຸດຊົນເຜົ່າຜູ້ໄທດັ້ງເດີມບູຮານ. ລະດັບຕໍ່ມາເນາະ ກໍຄືທ່ານນາງ ມາໄລທອງ ທຳມະຕິກາ ປະທານສະຫະພັນແມ່ຍິງແຂວງສະຫວັນນະເຂດ ພ້ອມດ້ວຍທ່ານນາງ ສົມຫວັງ ລຳພູວົງ ຮອງປະທານສະຫະພັນແມ່ຍິງແຂວງສະຫວັນນະເຂດ ເຊິ່ງທັງສອງທ່ານໄດ້ນຸ່ງຢູ່ນັ້ນເນາະ ກໍຄືຊຸດລາວດັ້ງເດີມ ເຊິ່ງຕັດດ້ວຍໄໝມ້ອນ ສອດດ້ວຍໄໝຄຳແປນັ້ນເອງ. ແລະ ຕິດຕາມມາດ້ວຍ ທ່ານນາງ ວັນນະດີ ແກ້ວຫານາມ ຮອງເຈົ້ານະຄອນໄກສອນ ພົມວິຫານ ແລະ ທ່ານນາງ ສຸລິຈັນ ຄຳວົງທອງ ເລຂານະຄອນໄກສອນ ພົມວິຫານ ເຊິ່ງມາໃນຊຸດຊົນເຜົ່າມັງລອງ ຈົກໄໝມ້ອນເກົ່າ ເກັບລາຍນາກ ຈາກຮ້ານຫູກລາວສາວມັງລອງ. ຍ່າງໄວໂພດ ຍ່າງໄວຢູ່. ຍ່າງບໍ່ໄວ ແນວບໍ່ເພື່ອນເດ້. ມາໄວໆເລີຍ ມັນແຫຼະ. ສຳລັບນາງແບບທີ່ໄດ້ມາສັບຕໍ່ມາກໍຄື ທ່ານນາງ ທິບພະພອນ ສີອັກສອນ ຮອງປະທານສະຫະພັນແມ່ຍິງແຂວງ ມາໃນຊຸດມູນເກົ່າຄົນໄທ ເຊິ່ງສະໜັບສະໜູນໂດຍຮ້ານຕາທິບ ດາວວິໄລ ບ້ານໜອງກະແດ້ງ ເມືອງວິລະບູລີ ແລະ ພ້ອມດຽວກັນນີ້ ເດີນແບບໂດຍທ່ານນາງ ສີວັນ ພົມມະລາດ ຮອງຫົວໜ້າຫ້ອງການດ່ານສາກົນແດນສະຫວັນ ມາໃນຊຸດເຜົ່າມັງກອນ ສະໜັບສະໜູນໂດຍກຸ່ມຫັດຖະກຳຕ່ຳຫູກເມືອງເຊໂປນ. ສີວະໄລ ແລະ ຊຸດລາວຜູ້ໄທ ເຊິ່ງທ່ານນາງ ເພັນພັກ ຍົດສັກ ເພິ່ນມາໃນຊຸດໄທສີວະໄລ ແລະ ທ່ານນາງ ລັດດາ ຍົດສັກ ມາໃນຊຸດລາວ. ເດີນແບບຕໍ່ໄປເນາະ ໂດຍທ່ານນາງ ວິດານີ ຈັນທະຜາສຸກ ຄະນະບໍລິຫານງານແມ່ຍິງທຸລະກິດສູນກາງ ມາໃນຊຸດລາວປະຍຸກ. ຫົວໜ້າຫ້ອງການ ຂພ ເມືອງຈຳພອນ ແລະ ພັນລະຍາ ທ່ານນາງ ໂສດາ ວົງສາລະສິນ ເຊິ່ງເປັນຕົວແທນຕາງໜ້າຈາກເມືອງຈຳພອນ ມາໃນຊຸດຜູ້ໄທ. ສຸກ ສົມພອນ ອະໂນໄທ ແລະ ພ້ອມດ້ວຍທ່ານນາງ ສີພະຈັນ ຈັນສີດາ ເຊິ່ງເປັນອາຈານສອນ. ທັງສອງທ່ານມາຕົວແທນຈາກຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໂຮງຮຽນ ມສ ສະຫວັນ ເຊິ່ງມາໃນຊຸດຜູ້ໄທ. ຕາມມາດ້ວຍທ່ານນາງ ແພງສີ ທອງເພັງ ມາຈາກພະແນກອຸດສາຫະກຳ ແລະ ການຄ້າແຂວງ ມາໃນຊຸດລາວເດີມ ແລະ ທ່ານນາງ ສຸພັດສາ ສີວິໄສ ຕາງໜ້າຈາກຊາວໜຸ່ມແຂວງ ມາໃນຊຸດຊົນເຜົ່າລາວເດີມເຊັ່ນດຽວກັນ. ສຳລັບຕໍ່ມານີ້ແມ່ນທ່ານນາງ ໜໍ່ຄຳ ນັນທະນາວອນ ຕາງໜ້າຊາວໜຸ່ມແຂວງ ມາໃນຊຸດມັງກອນ ແລະ ທ່ານນາງ ມະນີຄຳ ທະສຸວໍ ຕາງໜ້າຊາວໜຸ່ມແຂວງ ມາໃນຊຸດຜູ້ໄທ. ນາງ ອຸດຕະມະ ໄຊຍະລາດ ມາຈາກພະແນກກະສິກຳ ແລະ ປ່າໄມ້ ມາໃນເຜົ່າມັງກອນ ແລະ ທ່ານນາງ ສຸເທວີ ສັກດາວົງ ມາຈາກພະແນກກະສິກຳ ແລະ ປ່າໄມ້ເຊັ່ນດຽວກັນ ເຊິ່ງມາໃນຊຸດຜູ້ໄທ. ສຳລັບຜູ້ທີ່ເດີນແບບທ່ານຕໍ່ໄປແມ່ນທ່ານ ປອ ວົງສຸວັນ ມະນີວົງ ຮອງເລຂາພັກເມືອງໄຊພູທອງ ເຊິ່ງມາໃນຊຸດປະເພນີລາວ. ລາວ ສາຂາສະຫວັນນະເຂດ. ຂໍອະນຸຍາດໃຫ້ນາງແບບຂອງພວກເຮົາແຕ່ລະທ່ານເນາະ ຖ່າຍເກັບພາບເປັນທີ່ລະລຶກເນາະເຈົ້າ. ຂອບໃຈທາງນາຍແບບນາງແບບຂອງພວກເຮົາທີ່ມາສ້າງສີສັນໃນຄ່ຳຄືນຂອງມື້ນີ້ດ້ວຍ. ນອກຈາກນັ້ນກໍຍັງມີການສະແດງໝໍລຳພື້ນບ້ານເນາະທຸກຄົນເນາະ. ໝໍລຳພື້ນບ້ານແມ່ນສະແດງຕັ້ງແຕ່ມື້ທຳອິດຈົນມື້ສຸດທ້າຍເນາະ ກໍຄືເພິ່ນຈະມີການເສກ ການຮ້ອງ ການລຳທຸກໆຄືນເນາະ. ສະບາຈະໄດ້ໄປເຝົ້າ ໄປຕິດຕາມຮັບຟັງລຳ ຄືຄລິບສະບາມື້ກ່ອນເນາະ. ຖ້າຜູ້ໃດຢາກຟັງລຳໂຕໃດເປັນລຳພະຍາຍອຍ ຫຼືວ່າລຳຜູ້ໄທ ຕັງຫວາຍໃຫຍ່ ສະບາຈະມີໄວ້ລົງຄລິບແລ້ວເນາະທຸກຄົນເນາະ. ໄປຕິດຕາມຮັບຊົມນຳກັນໄດ້ເດີເນາະພີ່ນ້ອງ. ຫຼັງຈາກທີ່ວ່າໄດ້ຊົມໝໍລຳແລ້ວເນາະ ກໍຍັງມີປະຫຼັດຕື້ໃຫ້ໄດ້ຮັບຊົມກັນເດີເນາະ ເຊິ່ງເປັນໜັງຮູບເງົາຕັ້ງແຕ່ສະໄໝກ່ອນເນາະ ກໍຍັງມີຢູ່ເດີພີ່ນ້ອງ. ທາງສະຫວັນນະເຂດຂອງເຮົາຍັງມີຢູ່ເນາະ ຖືວ່າອະນຸລັກຮັກສາໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງໄດ້ຊົມກັນ. ໂອເຄເນາະທຸກຄົນ ມາຮອດນີ້ສະບາກໍຊິຂໍຈົບຄລິບພຽງເທົ່ານີ້ກ່ອນເດີເນາະ. ຝາກຕິດຕາມແດ່ເດີເນາະ. ພົບກັນຄລິບໜ້າ. ບາຍບາຍ.